ເດີ ມາເບິ່ງສາວງາມຄົນສວຍຄົນຫຼໍ່ເດີ ຜູ້ບ່າວປະເທດເພື່ອນບ້ານເນາະ ມາຫຼິ້ນມາທ່ຽວ ມາຈີບເອົາຜູ້ສາວລາວເດີ ງາມໄດ໋ ຜູ້ສາວລາວງາມ ງາມ ງາມບໍ່? ບໍ່ກິນ. ຍິ້ມ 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 ຍິ້ມ. ສະບາຍດີ ສະບາຍດີ. ນ້ຳເລິກແລ້ວ ຢາກໄປ ໄປບໍ່ໄດ້. ໂດຍ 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 ໂດຍ. ສະບາຍດີ ສະບາຍດີແມ່ຄ້າ. ເປັນຈັ່ງໃດ ໄດ້ຂາຍເຄື່ອງຂອງດີຢູ່ບໍ່? ບໍ່ອີ່ລະ ອີ່ລະ ໄດ້ຂາຍເຄື່ອງດີບໍ່ອີ່ລະ? ເຂົ້າກ້ອງ ເຂົ້າກ້ອງ ຍິ້ມ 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 ຍິ້ມແມ່. ອ້າວ ບັກຫຳນະ ຍິ້ມ ບັກຫຳຍິ້ມ. ຄັກຫຼາຍ ຄັກຫຼາຍ. ນີ້ລະມາຮອດທ່າຝຣັ່ງແລ້ວເດີ ໄດ້ມາຮອດມາເຖິງລະ ບ້ານບືນມາເນາະ ທາງກະຍາກ ເລກທີ 12 ເຮົານະ. ມາຮອດຮ້ານເພິ່ນຂາຍເຄື່ອງ ອັນນັ້ນເນາະ ເປັນຢາພື້ນເມືອງເນາະ ຜູ້ໃດເປັນພະຍາດອາຄາດ. ເອົ້າ ສະບາຍດີ. ໂອ້ຍ ສະບາຍດີ ສະບາຍດີ. ມາຕອນໃດ ມາຕອນໃດ? ຮະ? ມາດົນແລ້ວບໍ່? ຫາກໍຮອດເມື່ອກີ້ນີ້ແຫຼະ. ໄປທາງ ໄປພຸ້ນບ້ານພອກພຸ້ນ. ແມ່ນລະ ເອົາແຕ່ວ່າເຈົ້າວ່າແຫຼະ. ແຕ່ເຮົາລະພາດຽວໄປບ້ານກຸງສີ ເຄີຍໄດ້ຍິນບໍ່ ບ້ານກຸງສີ? ເຄີຍຢູ່. ຮະ? ເຄີຍ. ເຄີຍເນາະ. ກໍຄັກຢູ່ນະ ຄັກຢູ່ ທາງລົງໄປມັນກໍມີອັນນັ້ນຢູ່ ເພາະວ່າມັນລົງພູລົງຜາເດ້ ໄດ້ຂ້າມຂົວ. ຍັງໄຫວຢູ່ເດ້. ກິນແລ້ວ ຍັງໄຫວ. ດີໝົດ ຮັກຢາເນາະ ມັນດີ ດີໄປຢ່າງນັ້ນ ມີບໍ່ ຮັກຢາດີກະເພາະກໍໄດ້ ເໝາະແມ່ ດີກະເພາະມີບໍ່? ຊະນິດອັນຕົ້ມບໍ່ ຫຼືດອງເຫຼົ້າ? ໂອ້ ຈ້າ ບັດນັ້ນກ່ອນ ບັດເຮົາກັບກ່ອນ ບັດເຮົາກັບຍັງຊິໄປໜ້າຢູ່. ອັນນີ້ລະ ມັນເປັນເຄື່ອງປ່າຂອງດົງເດີ ເພິ່ນຂາຍເຄື່ອງປ່າຂອງດົງນີ້. ອັນນີ້ກໍມີໝາກກະບົກ ລາວເຮົາຮ້ອງໝາກກະບົກອັນນີ້ເນາະ. ອັນນີ້ລະໝາກຫຍັງ ເພິ່ນຮ້ອງວ່າໝາກອັນນີ້ເດີ ໝາກສົມປ້ອຍ. ຄຸນປະໂຫຍດຂອງມັນກະເຮັດນ້ຳຫອມນ້ຳຫຍັງກະໄດ້ເນາະ. ອັນນີ້ມັນເປັນປາແຫ້ງ ໝາກສາລີ ໝາກກະທັນ ຫຼາຍອັນຫຼາຍຢ່າງ. ສະບາຍດີ. ເອົາ ແນວນີ້ລະ ມາຮອດທ່າຝຣັ່ງວັງສີຄາມເຮົາແລ້ວ. ອັນນີ້ລະ ມື້ນີ້ກະຫຼາຍຄົນຢູ່ເນາະ. ຄົນລະ ລົດລາງອ່າງຫ້າກໍຫຼາຍຄັນ ຫຼັ່ງໄຫຼເຂົ້າມາເນາະ ພາຍໃນ ຫຼື ຕ່າງປະເທດ. ມາເບິ່ງມາຊົມນຳກັນເດີ ໃກ້ຊິຮອດກຸດສົງການປີໃໝ່ແລ້ວ ມາທ່ຽວມາຊົມຫຼາຍໆບ່ອນຫຼາຍໆທີ່ ມາຊົມແບບທຳມະຊາດ ພູຜາປ່າໄມ້ ມີຫ້ວຍຮ່ອງລຳຄອງ. ໄດ້ມາຮອດມາເຖິງທ່າບ້ານທອກແລ້ວເດີ ກາຍທ່າຝຣັ່ງມາເນາະ. ທ່າຝຣັ່ງລະຍັງບໍ່ໄດ້ເຂົ້າໄປເກັບພາບໃຫ້ທ່ານຜູ້ຊົມຮູ້ເຫັນ. ມື້ນີ້ກໍແຂກຫຼາຍສົມຄວນ ແຕ່ວ່າເລີຍກາຍມາທ່ານີ້ກ່ອນ ມາຖ່າຍທຳທ່າບ້ານທອກນີ້ກ່ອນ. ມາແລ້ວກໍເຫັນແຕ່ພໍ່ແມ່ປະຊາຊົນເພິ່ນກຳລັງກະກຽມເນາະ ກຳລັງກະກຽມສ້ອມແປງຕູບຜາມເພິ່ນ ບ່ອນຂາຍເຄື່ອງຂາຍຂອງນີ້ລະ ຈະລໍຮັບແຂກຕ່າງດ້າວເຂົ້າຕ່າງໄກເນາະ ມາຈາກພາຍໃນ ຫຼື ຕ່າງປະເທດ ມາຫຼິ້ນນ້ຳຫຼິ້ນໃນ. ທຸກປີນີ້ກະ ບ່ອນນີ້ກະບ່ອນໜຶ່ງໄດ໋ ເປັນບ່ອນຜູ້ຄົນນິຍົມຊົມຊອບເນາະ ພາກັນ ເພາະວ່າມັນມີນ້ຳ ມັນມີນ້ຳຫຼິ້ນນ້ຳຫຍັງ ນ້ຳກະບໍ່ ເລິກບໍ່ຕື້ນ ພໍດີເນາະ ພໍດີຫຼິ້ນ ພໍດີຫຼິ້ນ ພໍດີຊົມ. ອັນນີ້ລະຢູ່ທ່າບ້ານທອກເດີ ທ່າບ້ານທອກນາຍໍ ເມືອງທ່າແຂກ ແຂວງຄຳມ່ວນ. ເອົາ ມາເດີ ຖ້າຜູ້ໃດຮູ້ເຫັນຊ່ອງ ຫຼືວ່າຄລິບຂອງພໍ່ບ້ານພາເລາະແລ້ວ ແລ້ວກະຕຽມເນື້ອຕຽມໂຕເນາະ ໂຮມເງິນໂຮມຄຳໄວ້ ມາຫຼິ້ນມາທ່ຽວ ພາຄອບພາຄົວ ພາແຟນພັນລະຍາມາເນາະ ເອົາ ມາຫຼິ້ນມາຊົມ. ອັນນີ້ລະເພິ່ນກຳລັງປຸກຕູບປຸກຟາມເນາະ ແລ້ວກະເປັນຕູບຫຼາຍໆ ຫຼາຍໆບ່ອນພຸ້ນ ລອບໆທັງສອງຂ້າງ ເພິ່ນກໍປ່ອຍໃຫ້ນັກທ່ອງທ່ຽວເນາະ ຫຼິ້ນນ້ຳຢູ່ເຄິ່ງກາງ ອັນເດີ ຢູ່ເຄິ່ງກາງເພິ່ນລະ. ມື້ນີ້ກໍມີບໍ່ຫຼວງບໍ່ຫຼາຍເນາະ ມີກຸ່ມໜຶ່ງ ເພິ່ນກໍເປີດຕູ້ເປີດເພງຟັງ ຕູ້ກໍເປັນຕູ້ເຊື່ອມເນາະ ເປັນຕູ້ເຊື່ອມ. ມາຮອດມາເຖິງແລ້ວ ເອົາ ໄປເບິ່ງທາງພໍ່ບ້ານພາເລາະລະຊິລົງນ້ຳລົງໃນບໍ່ ໃຫ້ທ່ານຜູ້ຊົມຮູ້ເຫັນ ລົງນ້ຳມັນເລິກຕື້ນສ່ຳໃດ. ຊ່ວຍໜ້າກ່ອນ ຊ່ວຍໜ້າກ່ອນ ຮ້ອນເດີ ຮ້ອນເດີ. ໂອ້ ຍ່າງກັບໄປຫາບ່າວສອນເພິ່ນກ່ອນ. ບ່າວສອນອອນທົວ ມາພົບມາເຫັນເພິ່ນຢູ່ທ່າຝຣັ່ງເນາະ ກໍເລີຍຊວນເພິ່ນມາຫຼິ້ນນ້ຳຢູ່ທ່າບ້ານທອກ. ຊວນເພິ່ນໄປລົງນ້ຳກ່ອນເລີຍ ວ່າມາຫຼິ້ນນ້ຳ ເພິ່ນຍັງບໍ່ລົງຮອດນ້ຳເລີຍ. ມາ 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 ໂອ້ ເຫັນແລ້ວ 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 ເພິ່ນໄດ້ກ້ອງດີ ເພິ່ນໄດ້ກ້ອງດີ. ເອົາກ້ອງດຳນ້ຳເລີຍວະ ດຳໄດ້ບໍ່ນ້ຳມາ? ສະບາຍດີ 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 ຄັກຫຼາຍ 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 ຄັກຫຼາຍ. ເອີຍ ລົງກ່ອນ ລົງກ່ອນ. ໂອ້ຍ ລິບຄໍແລ້ວ ລິບຄໍແລ້ວ. ຫຼິ້ນນ້ຳ ຫຼິ້ນນ້ຳ ທ່ານຜູ້ຊົມເອີຍ ຫຼິ້ນນ້ຳ ທ່າບ້ານທອກ ທ່າບ້ານທອກ. ສົມກັບວ່າມາຫຼິ້ນທ່າບ້ານທອກເນາະ ບໍ່ຊິບໍ່ລົງຮອດນ້ຳບໍ່ເປັນແລ້ວ. ໂອ້ຍ ນ້ຳກໍເລິກ ເລິກ ເລິກພຽງຄໍແລ້ວ. ບ່າວສອນ ກ້ອງຂອງພໍ່ບ້ານພາເລາະຂອງແທ້ໄດ໋ ລົງນ້ຳ ເອົາລົງນ້ຳກໍໄດ້ໄດ໋. ກ້ອງເຈົ້າໄດ້ບໍ່ລົງນ້ຳອະ? ກ້ອງພໍ່ບ້ານພາເລາະນີ້ຂອງແທ້ ລົງນ້ຳນະ. ຄັກຫຼາຍ ຄັກຫຼາຍ ມາຫຼິ້ນກ່ອນໝູ່ເນາະ. ຢ້ານບໍ່ທັນຫົວນ້ຳເດ້ ປີໃໝ່ເພິ່ນຍັງບໍ່ໄດ້ເປີດ ເຮົາມາກ່ອນ. ກໍໄດ້ມີຄວາມເວົ້າພື້ນເວົ້າໃຫ້ທ່ານຜູ້ຊົມໄດ້ຟັງເນາະ ໄດ້ເຫັນ. ມາເດີ ມາເດີ ມາຫຼິ້ນນ້ຳນຳພໍ່ບ້ານພາເລາະເດີ ຫຼິ້ນຢູ່ຜູ້ດຽວນະ. ຈົມຢູ່ບາບໆຢູ່ນະ. ຫຼິ້ນນ້ຳ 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 ທ່າບ້ານທອກ ບ້ານທອກນາຍໍ. ໂຕ ຄັກ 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 ຄັກຫຼາຍ ຄັກຫຼາຍ ເຢັນສະບາຍ ເຢັນສຳບາຍຊາວນາ ເຢັນສຳບາຍຊາວນາ ເພິ່ນບ່າວສອນເພິ່ນເຮັດລະ ບ່າວສອນອອນທົວ ມາພົບມາເຈີເພິ່ນຢູ່ທ່າຝຣັ່ງ ກໍເລີຍຊວນດຽວມາຫຼິ້ນນ້ຳຢູ່ບ້ານທອກ. ມາເດີ ມາເດີ ພໍ່ບ້ານພໍ່ຫຼໍ່ເດີ ມາກ່ອນໝູ່ໃດ໋ ຢ້ານບໍ່ທັນຫົວນ້ຳມັນ. ຄົນກໍມີແລ້ວ ນັກທ່ອງທ່ຽວພາຍໃນ ຫຼື ຕ່າງປະເທດ ເພິ່ນກໍເລີ່ມທະຍອຍມາຫຼິ້ນນ້ຳເນາະ. ຄັນບໍ່ທັນໄດ້ຮອດເດືອນ 5 ເດີ. ເປັນຄືຈັ່ງຊີ້ລະທ່ານຜູ້ຊົມເອີຍ ເພິ່ນກຳລັງກະກຽມແປງສະຖານທີ່ ລໍຮັບນັກທ່ອງທ່ຽວເນາະ ພາຍໃນ ຫຼື ຕ່າງປະເທດ. ເພິ່ນປຸກຕູບປຸກຟາມເນີ ຈຳນ້ຳ ຈຳນ້ຳເນີເດີ. ເພິ່ນມາແລ້ວ ເພິ່ນກໍມາໃຫ້ນັກທ່ອງທ່ຽວນີ້ເນາະ ຂຶ້ນມາທ່ຽວມາຊົມ. ບາງຄົນກໍມາໝົດຄອບຄົວ ແລ້ວກໍປູສາດ ມີອາຫານການກິນ ມາຊຸມແຊວກັນ. ທຳມະຊາດກໍສວຍງາມເນາະ ມີພູຜາປ່າໄມ້ ສວຍສົດງົດງາມ. ໄດ້ຢາງລົດນີ້ຄັກແລ້ວ ໄປໄກໆພຸ້ນ ໄປທາງພຸ້ນບ່າວ ໄປພຸ້ນ. ຮະ? ໂອ້ ບ້ານທອກ ບ້ານທອກ ທ່າບ້ານທອກ ສວຍສົດງົດງາມ. ອັນນີ້ມີຢູ່ນັກທ່ອງທ່ຽວ ສະບາຍດີ ສະບາຍດີ. ມາຫຼິ້ນມາທ່ຽວມາຊົມນຳກັນເດີ ບັນຍາກາດຍາມຄ່ອຍຄ່ຳລົງແລງເນາະ. ມາຮອບແລກແຮງໝານ. ເອົາ ສະບາຍດີ ສະບາຍດີ ສະບາຍດີນະ. ອັນນີ້ຂໍໂທດເດີ ມາຈາກບ້ານໃດເນາະ? ໂອ້ ມາ ດຽວວ່າຢ້ານມາແຕ່ປະເທດເພື່ອນບ້ານ ບໍ່ແມ່ນເນາະ? ຢ້ານມາແຕ່ປະເທດເພື່ອນບ້ານ ປະເທດໄທແມ່ນບໍ່? ມາຈາກ ໂດຍ ໂດຍ ຄັກຫຼາຍ ຄັກຫຼາຍ ຄັກຫຼາຍ. ມີຄວາມສຸກໃນຊີວິດເນາະ ມາຫຼິ້ນມາທ່ຽວ ເຢັນສະບາຍ. ມັນໄມ້ຫຼາຍນະຫັ້ນນະ ເຂົາບໍ່ເກັບອອກ ໄມ້ອັນນີ້ນະ ນີ້ມັນຫັກ ຫັກລົງມາ. ໄປພາກພຸ້ນລະບໍ່ມີເດ້ ໄປພາກພຸ້ນ. ຄືດຳແທ້. ເອົາຈັ່ງລະ ມັນຫົ່ມເລີຍຈ້ະ ມັນຫົ່ມ. ເບິ່ງ ຂ້ອຍຊິເລັ່ງ ເລັ່ງຂຶ້ນ. ກິນເອັມຮ້ອຍກໍກິນແລ້ວ ອັນຢູ່ບ້ານ. ຄ່ອຍຄ່ຳລົງແລງແລ້ວທ່ານຜູ້ຊົມເອີຍ. ການເກັບພາບບັນຍາກາດເນາະ ທັງເມັດທັງມວນຢູ່ທ່າບ້ານທອກ ບ້ານທອກນາຍໍນີ້ລະ. ເພິ່ນກໍມາເບິ່ງແລ້ວ ກໍພໍ່ແມ່ປະຊາຊົນເພິ່ນກໍກຳລັງອັນນັ້ນນະ ປັບປຸງເນາະ ຫ້າງຮ້ານ ລໍຮັບນັກທ່ອງທ່ຽວມາທ່ຽວໃນຊ່ວງກຸດສົງການລາວນີ້ເນາະ ເດືອນ 5. ເພິ່ນກໍຖືວ່າ 90 ເປີເຊັນແລ້ວ. ການຖ່າຍທຳທັງໝົດທັງມວນເນາະ ກະຕັ້ງແຕ່ຕົ້ນສຸດປາຍກະພໍປະມານນັ້ນລະ. ຈາກນີ້ໄປກະຂໍອະນຸຍາດເນາະ ນຳບັນດາ FC ພາຍໃນ ຫຼື ຕ່າງປະເທດ ຂໍຈົບຄລິບນີ້ໄວ້ພຽງສ່ຳນີ້. ໂອກາດໜ້າຈະພາທ່ານຜູ້ຊົມໄປຮູ້ໄປເຫັນອີກຫຼາຍໆບ່ອນເນາະ. ຄຳວ່າສະບາຍດີ ສະຫວັດດີ.